ສະບາຍດີທ່ານຜູ້ຊົມ ຕາມສູ່ລາຍການທອກທາມກັບແມັກ. ສ່ວນເລື່ອງຂອງໃນ EP ນີ້ກໍບອກກັນວ່າໜ້າສົນໃຈ ແລະກໍໜ້າສະໜຸກຫຼາຍທ່ານຜູ້ຊົມ. ເຊິ່ງປັດຈຸບັນທີ່ວ່າໄທກັບກຳປູເຈຍ ທີ່ວ່າມີຂໍ້ພິພາດ ມີຄວາມຂັດແຍ່ງກັນທ່ານຜູ້ຊົມ ແລະແມັກກໍເກີດຂໍ້ສົງໄສວ່າ ທັງສອງປະເທດທີ່ວ່າມີຂໍ້ພິພາດ ມີການຂັດແຍ່ງ ທີ່ວ່າມີການສົງຄາມເນາະ ທາງດ້ານການຄ້າຕ່າງໆທ່ານຜູ້ຊົມ ວ່າຈະເປັນການແບນສິນຄ້ານັ້ນນີ້ເນາະ ກໍຄືສົງຄາມທາງການເມືອງທ່ານຜູ້ຊົມ. ແລະແມັກເລີຍຢາກຮູ້ວ່າ ເມື່ອນຳເອົາກຸງເທບມະຫານະຄອນທ່ານຜູ້ຊົມ ພຽງແຕ່ເມືອງດຽວເນາະ ກໍຄືເມືອງຫຼວງຂອງປະເທດໄທ ໄປປຽບທຽບກັບກຳປູເຈຍທັງປະເທດ ວ່າຈະມີຄວາມແຕກຕ່າງກັນຂະໜາດໃດທ່ານຜູ້ຊົມ. ເຊິ່ງກໍແນ່ນອນເນາະວ່າເມື່ອມີການສົງຄາມ ມີການກີດກັນກັນທາງດ້ານການເມືອງທ່ານຜູ້ຊົມ ການແບນສິນຄ້າ ການນຳເຂົ້ານັ້ນນີ້ເນາະ ເຊິ່ງມັນກໍຕ້ອງເວົ້າເລື່ອງຂອງຄວາມເປາະບາງ ຫຼືວ່າຄວາມໝັ້ນຄົງທາງດ້ານຂອງເສດຖະກິດ. ເຊິ່ງເຮົາກໍຈະປຽບທຽບກັນລະຫວ່າງກຸງເທບພຽງແຕ່ເມືອງດຽວຂອງໄທກັບກຳປູເຈຍທັງປະເທດ ໃນເລື່ອງຂອງຄຸນນະພາບຊີວິດ, ການທ່ອງທ່ຽວ, ໂຄງສ້າງພື້ນຖານ ແລະກໍເລື່ອງຂອງເສດຖະກິດທ່ານຜູ້ຊົມ ວ່າຈະເປັນແນວໃດ. ເຊິ່ງແນ່ນອນຂໍ້ມູນເຮົາກໍເປັນຂໍ້ມູນທີ່ມາຈາກແຫຼ່ງທີ່ວ່າເຊື່ອຖືໄດ້ເນາະ ເຊິ່ງເຮົາຈະເວົ້າແລ້ວກໍວິເຄາະອ້າງອີງຕາມຂໍ້ມູນ ເຮົາຈະເວົ້າລອຍໆທ່ານຜູ້ຊົມ. ຂໍ້ມູນກໍມາຈາກປີ 2022 ຫາ 2024 ເປັນຫຼັກ ທີ່ມີການສຳຫຼວດຢ່າງຄົບຖ້ວນ ຈາກວ່າຈະເປັນທາງ World Bank ທະນາຄານໂລກເນາະ IMF ກະຊວງການທ່ອງທ່ຽວຂອງກຳປູເຈຍເອງ ແລ້ວກໍລາຍງານກ່ຽວກັບເສດຖະກິດຂອງກຸງເທບມະຫານະຄອນທ່ານຜູ້ຊົມ ແລ້ວກໍອີກຫຼາຍໆເວັບໄຊ ເຮົາຈະໄປລວບລວມມາວິເຄາະອ້າງອີງທ່ານຜູ້ຊົມ ໂອ້ລົມກັນກັບທອກທາມ. ມາເລີ່ມກັນທີ່ເລື່ອງຂອງເສດຖະກິດທ່ານຜູ້ຊົມ ເລີ່ມທີ່ກຳປູເຈຍກ່ອນເນາະ ກໍຄືເສດຖະກິດກຳປູເຈຍນັ້ນຢູ່ໃນຊ່ວງທີ່ວ່າຟື້ນຕົວຢ່າງຄ່ອຍໆເປັນຄ່ອຍໆໄປເນາະ ຕ້ອງໃຊ້ຄຳນີ້. ເຕີບໂຕຖືວ່າສູງ ປະມານ 5 ເຖິງ 6 ເປີເຊັນ ໃນປີ 2023 ຫາ 2024 ແຕ່ວ່ານັ້ນແຫຼະເນາະ ກໍຄືເຕີບໂຕໃນພື້ນຖານທີ່ວ່າເສດຖະກິດກໍບໍ່ໄດ້ໃຫຍ່ຫຼາຍເມື່ອທຽບກັບໄທ ສະນັ້ນມີຕົວເລກທີ່ວ່າ 5 ເຖິງ 6 ເປີເຊັນຕໍ່ປີທ່ານຜູ້ຊົມ. ແຕ່ວ່າກໍຢູ່ບົນພື້ນຖານທີ່ວ່າລາຍໄດ້ຕ່ຳທ່ານຜູ້ຊົມ ເຊິ່ງ GDP ຕໍ່ຫົວຢູ່ທີ່ປະມານ 1,500 ໂດລາສະຫະລັດທ່ານຜູ້ຊົມ. ທັງນີ້ການເຕີບໂຕນັ້ນຂັບເຄື່ອນຈາກການສົ່ງອອກສິ່ງທໍ ແລະກໍຜະລິດຕະພັນທາງກະເສດທີ່ວ່າເພີ່ມຂຶ້ນທ່ານຜູ້ຊົມ. ໂດຍລາຍໄດ້ນັ້ນຈາກການທ່ອງທ່ຽວຖືວ່າຍັງຫົດຕົວ ຫຼັງຈາກທີ່ມີໂຄວິດເຂົ້າມາກໍຍັງບໍ່ທັນຟື້ນຕົວທ່ານຜູ້ຊົມ. ເຊິ່ງການເພິ່ງພາການສົ່ງອອກ ແລະກໍການທ່ອງທ່ຽວນັ້ນ ຖືວ່າເປັນໜຶ່ງໃນເສົາຫຼັກຂອງເສດຖະກິດກຳປູເຈຍ. ຕໍ່ມາກໍຄືກຸງເທບມະຫານະຄອນທ່ານຜູ້ຊົມ ແນ່ນອນກໍຄືເປັນສູນກາງເສດຖະກິດຂອງປະເທດໄທ ມີຜົນຜະລິດທາງເສດຖະກິດໃນປີ 2022 ຢູ່ທີ່ປະມານ 5.747 ລ້ານລ້ານບາດທ່ານຜູ້ຊົມ ຫຼືວ່າປະມານ 164 ພັນລ້ານໂດລາສະຫະລັດ. ໂດຍ GDP ຕໍ່ຫົວຄົນນັ້ນສູງເຖິງ 634,109 ບາດ ຫຼືວ່າປະມານ 18,100 ໂດລາສະຫະລັດທ່ານຜູ້ຊົມ. ເຊິ່ງກໍແຕກຕ່າງຈາກກຳປູເຈຍຫຼາຍ ທີ່ວ່າມີ GDP ຕໍ່ຫົວປະມານ 1,500 ໂດລາສະຫະລັດ, ຂອງໄທນັ້ນ 18,100 ໂດລາສະຫະລັດທ່ານຜູ້ຊົມ. ຂໍອະໄພເນາະ ບໍ່ແມ່ນຂອງໄທ ກໍຄືສະເພາະແຕ່ກຸງເທບມະຫານະຄອນທ່ານຜູ້ຊົມ. ເຊິ່ງກໍສະທ້ອນເຫັນເຖິງຄວາມມັ່ງຄັ່ງສະເລ່ຍໃນກຸງເທບມະຫານະຄອນ ຫຼາຍກວ່າຄ່າສະເລ່ຍຂອງປະເທດຫຼາຍເທົ່າທ່ານຜູ້ຊົມ. ກຸງເທບມະຫານະຄອນນັ້ນມີພາກການບໍລິການທີ່ວ່າມີມູນຄ່າການຄ້າສູງ ແລະ ເປັນທີ່ຕັ້ງຂອງບໍລິສັດໃຫຍ່ໆ ທັງໃນປະເທດ ແລະກໍຕ່າງປະເທດ ເຮັດໃຫ້ມີບົດບາດເກີນເຄິ່ງໜຶ່ງຂອງ GDP ຂອງປະເທດໄທທ່ານຜູ້ຊົມ ໃນພາກຂອງການບໍລິການ. ສະຫຼຸບການປຽບທຽບຂອງຂໍ້ໜຶ່ງເນາະ ກໍຄືເລື່ອງຂອງເສດຖະກິດທ່ານຜູ້ຊົມ. ກຳປູເຈຍນັ້ນມີອັດຕາການເຕີບໂຕທີ່ວ່າສູງກວ່າກຸງເທບມະຫານະຄອນ ບົນພື້ນຖານເສດຖະກິດທີ່ວ່ານ້ອຍກວ່າທ່ານຜູ້ຊົມ. ເຊິ່ງຕ້ອງອະທິບາຍເຂົ້າໃຈກ່ອນວ່າ ຍົກຕົວຢ່າງກໍຄື ກຳປູເຈຍນັ້ນມີເສດຖະກິດປະມານ 10,000 ບາດເນາະ. ສະນັ້ນ 10,000 ບາດ ຖ້າຫາກວ່າເຕີບໂຕ 20 ເປີເຊັນຕໍ່ປີ ກໍຄື 20 ເປີເຊັນຂອງ 10,000 ບາດ ກໍຄືເພີ່ມຂຶ້ນພຽງແຕ່ 2,000 ບາດທ່ານຜູ້ຊົມ. ແຕ່ວ່າໄທເປັນເສດຖະກິດໃຫຍ່ໆ ກໍຄືໄທເທົ່າກັບ 100,000 ບາດ ຍົກຕົວຢ່າງທ່ານຜູ້ຊົມ. ໄທນັ້ນເຕີບໂຕ 10 ເປີເຊັນຂອງ GDP ກໍຄືເຕີບໂຕຂຶ້ນມາ 10,000 ບາດທ່ານຜູ້ຊົມ. ນັ້ນແຫຼະ ກໍຄືກຳປູເຈຍນັ້ນ ເຖິງວ່າຈະເຕີບໂຕສູງກວ່າໄທເນາະ 5-6 ເປີເຊັນ, ໄທນັ້ນ 1 ເປີເຊັນ 2 ເປີເຊັນ ແຕ່ວ່າຂະໜາດເສດຖະກິດນັ້ນມັນຕ່າງກັນຫຼາຍທ່ານຜູ້ຊົມ. 10 ເປີເຊັນຂອງກຳປູເຈຍ ຂໍອະໄພ 5-6 ເປີເຊັນຂອງກຳປູເຈຍນີ້ທຽບບໍ່ໄດ້ກັບ 1 ເປີເຊັນຂອງໄທທ່ານຜູ້ຊົມ. ຄືທີ່ແມັກໄດ້ຍົກຕົວຢ່າງໄປເນາະ ຍົກຕົວຢ່າງຄືກຳປູເຈຍ 10,000 ບາດ ເຕີບໂຕ 20 ເປີເຊັນກໍຈິງ ແຕ່ວ່າເພີ່ມຂຶ້ນພຽງແຕ່ 2,000 ບາດ. ໄທນັ້ນ 100,000 ບາດ ເຕີບໂຕ 10 ເປີເຊັນກໍຈິງ ແຕ່ວ່າ 10 ເປີເຊັນຂອງ 100,000 ບາດກໍຄື 10,000 ບາດທ່ານຜູ້ຊົມ. ນັ້ນແຫຼະ ເມື່ອເຮົາເຫັນຂ່າວເສດຖະກິດຕ່າງໆວ່າ ກຳປູເຈຍບໍ ມຽນມາບໍ ຫຼືວ່າລາວບໍ ຫຼືວ່າປະເທດຕ່າງໆບໍ ທີ່ວ່າເຕີບໂຕ 5% 6% ຕໍ່ປີ. ຂະນະທີ່ໄທນັ້ນພຽງແຕ່ 1% ຫາ 2%. ແຕ່ວ່າເລື່ອງຂອງຂະໜາດເສດຖະກິດນີ້ມັນຕ່າງກັນຫຼາຍທ່ານຜູ້ຊົມ ຄືທີ່ແມັກນັ້ນຍົກຕົວຢ່າງຂຶ້ນໄປເນາະ ກໍຄືການເຕີບໂຕບົນພື້ນຖານເສດຖະກິດທີ່ວ່າເລັກກວ່າ ກັບການເຕີບໂຕບົນພື້ນຖານເສດຖະກິດທີ່ວ່າໃຫຍ່ກວ່າຄືໄທເນາະ. ສະນັ້ນແຫຼະ ກໍຄືມັນຈະເຫັນຄວາມແຕກຕ່າງເລື່ອງຂອງເປີເຊັນກໍຈິງ ແຕ່ວ່າເລື່ອງຂອງມູນຄ່ານີ້ກໍຄືໄທສູງກວ່າຫຼາຍທ່ານຜູ້ຊົມ. ຖ້າເວົ້າເຖິງ GDP ຕໍ່ຫົວຄົນທ່ານຜູ້ຊົມ ກຳປູເຈຍນັ້ນກໍຖືວ່າຕ່ຳກວ່າກຸງເທບມະຫານະຄອນຫຼາຍທ່ານຜູ້ຊົມ ແລ້ວກໍກຸງເທບນັ້ນກໍມີເສດຖະກິດທີ່ວ່າຫຼາກຫຼາຍ ເຂັ້ມແຂງຫຼາຍກວ່າກຳປູເຈຍຫຼາຍທ່ານຜູ້ຊົມ. ຕໍ່ມາກໍຄືເລື່ອງຂອງໂຄງສ້າງພື້ນຖານທ່ານຜູ້ຊົມ. ໂຄງສ້າງພື້ນຖານໃນກຳປູເຈຍນັ້ນຍັງມີການພັດທະນາທີ່ວ່າຕາມຫຼັງ ໂດຍສະເພາະໃນຊົນນະບົດເນາະ ເລື່ອງຂອງຖະໜົນຫົນທາງ, ທາງລົດໄຟ ແລະກໍລະບົບສາທາລະນະູປະໂພກພື້ນຖານ ເຊິ່ງມີຊ່ອງວ່າງໃຫຍ່ທ່ານຜູ້ຊົມ. ທະນາຄານໂລກໄດ້ລະບຸວ່າກຳປູເຈຍນັ້ນຍັງມີຊ່ອງວ່າງໂຄງສ້າງພື້ນຖານຢ່າງຮຸນແຮງ ແລະ ຕ້ອງການການລົງທຶນເພີ່ມ ທັງໃນເຂດຕົວເມືອງ ແລະກໍຊົນນະບົດທ່ານຜູ້ຊົມ. ເຖິງແມ່ນວ່າຊ່ວງຫຼັງນີ້ຈະມີການສ້າງມໍເຕີເວ ແລະກໍສະໜາມບິນໃໝ່ຫຼາຍແຫ່ງ, ແຕ່ວ່າການເຂົ້າເຖິງນ້ຳທີ່ສະອາດ ແລະກໍລະບົບບຳບັດນ້ຳເສຍຍັງຄ່ອນຂ້າງຕ່ຳຫຼາຍທ່ານຜູ້ຊົມ. ເຊິ່ງໃນປີ 2020 ຄົນໃຊ້ສ້ວມຂັ້ນພື້ນຖານຢູ່ທີ່ 68.8% ແລະ ໃຊ້ນ້ຳສະອາດຢູ່ທີ່ 71.2% ເທົ່ານັ້ນທ່ານຜູ້ຊົມ, ຊຶ່ງເປັນລະດັບທີ່ວ່າຕ່ຳທີ່ສຸດໃນພູມິພາກ. ຕັດມາທີ່ກຸງເທບມະຫານະຄອນທ່ານຜູ້ຊົມ, ໂຄງສ້າງພື້ນຖານທີ່ວ່າທັນສະໄໝ ແລະກໍແໜ້ນໜາກວ່າເນາະ. ອັນນີ້ຕ້ອງແນ່ນອນວ່າທາງປະເທດໄທ ສະເພາະກໍຄືເຈາະຈົງແຕ່ກຸງເທບນີ້ກໍຄື ໂຄງສ້າງພື້ນຖານນີ້ເປັນເບີຕົ້ນຂອງໂລກຢູ່ແລ້ວທ່ານຜູ້ຊົມ. ມີລະບົບຄົມມະນາຄົມທາງລາງ ເຊັ່ນວ່າ BTS ແລະກໍ MRT ເຄືອຂ່າຍທາງດ່ວນມີຫຼາຍເສັ້ນທ່ານຜູ້ຊົມ ແລະກໍສະໜາມບິນນານາຊາດເຖິງສອງແຫ່ງ ເຮັດໃຫ້ກຸງເທບນັ້ນເປັນຈຸດເຊື່ອມຕໍ່ຫຼັກໃນພູມິພາກ. ເຊິ່ງກຸງເທບນີ້ໄດ້ຮັບການສະໜັບສະໜູນໂດຍລະບົບໂທລະຄົມມະນາຄົມ ແລະກໍສາທາລະນູປະໂພກທີ່ວ່າຄົບຄັນທ່ານຜູ້ຊົມ, ເຊິ່ງກໍຖືວ່າເໜືອຊັ້ນກວ່າຫຼາຍສຳລັບເລື່ອງຂອງໂຄງສ້າງພື້ນຖານລະຫວ່າງກຸງເທບກັບກຳປູເຈຍ. ສະຫຼຸບຂໍ້ນີ້ກໍຄືການປຽບທຽບໂຄງສ້າງພື້ນຖານ ກຸງເທບມະຫານະຄອນນັ້ນເໜືອກວ່າກຳປູເຈຍໃນດ້ານຂອງຄຸນນະພາບໂຄງສ້າງພື້ນຖານທີ່ວ່າຄົບວົງຈອນ, ໂຄງຂ່າຍຄົມມະນາຄົມ ແລະກໍສາທາລະນູປະໂພກທີ່ວ່າທັນສະໄໝກວ່າ. ໃນຂະນະທີ່ກຳປູເຈຍນັ້ນຍັງມີຊ່ອງວ່າງໃນດ້ານຂອງຖະໜົນ, ໄຟຟ້າ, ນ້ຳປະປາ ທີ່ວ່າຍັງຕ້ອງພັດທະນາອີກຫຼາຍທ່ານຜູ້ຊົມ. ຕໍ່ມາຄືເລື່ອງການທ່ອງທ່ຽວທ່ານຜູ້ຊົມ. ເລີ່ມທີ່ກຳປູເຈຍກ່ອນ. ການທ່ອງທ່ຽວກຳປູເຈຍນັ້ນຍັງຄົງເປັນເສົາຫຼັກຂອງເສດຖະກິດ ຄວບຄູ່ກັບສິ່ງທໍ ແລະກໍກະເສດຕ່າງໆທ່ານຜູ້ຊົມ. ໂດຍມີສະຖານທີ່ສຳຄັນກໍຄືນະຄອນວັດ ແລະກໍໂບລານສະຖານຕ່າງໆ. ໃນປີ 2023 ນັ້ນ ກຳປູເຈຍດຶງດູດນັກທ່ອງທ່ຽວຕ່າງຊາດປະມານ 5.43 ລ້ານຄົນ, ຖືວ່າເພີ່ມຂຶ້ນຫຼາຍທ່ານຜູ້ຊົມ, ເພີ່ມຂຶ້ນ 139.5% ຈາກປີກ່ອນໜ້ານີ້ ກໍຄືຊ່ວງທີ່ມີໂຄວິດເນາະ, ກໍຄືມີການຟື້ນຟູຈາກໂຄວິດທ່ານຜູ້ຊົມ, ເຊິ່ງໃກ້ຄຽງກັບລະດັບກ່ອນໜ້າໂຄວິດ ກໍຄື 6.6 ລ້ານຄົນ ໃນປີ 2019 ເນາະ, ກໍຄື 6.6 ລ້ານຄົນທ່ານຜູ້ຊົມ, ແຕ່ວ່າກໍຍັງຫ່າງສັ້ນຈາກກຸງເທບຫຼາຍ 30 ລ້ານກວ່າຄົນທ່ານຜູ້ຊົມ. ຕັດມາທີ່ກຸງເທບມະຫານະຄອນ ກໍຄື ແນ່ນອນວ່າກຸງເທບນັ້ນເປັນເມືອງທ່ອງທ່ຽວລະດັບໂລກເນາະ. ອ້າງອີງຂໍ້ມູນຈາກ Euromonitor ເມືອງໄທນັ້ນຕ້ອນຮັບນັກທ່ອງທ່ຽວປະມານ 32.2 ລ້ານຄົນໃນປີ 2024. ປີນັ້ນກໍຄືສູງທີ່ສຸດຂອງໂລກທ່ານຜູ້ຊົມ. ກຸງເທບນັ້ນເປັນການທ່ອງທ່ຽວທີ່ວ່າຄົບຄັນທ່ານຜູ້ຊົມ, ມີທັງວັດໂບລານ, ວັງສຳຄັນ, ສູນການຄ້າ ແລະ ຍ່ານບັນເທີງຕ່າງໆ ທີ່ວ່າດຶງດູດນັກທ່ອງທ່ຽວທັງຊາວຕ່າງຊາດ ແລະກໍຄົນໄທໄດ້ຢ່າງຕໍ່ເນື່ອງທ່ານຜູ້ຊົມ. ຈຸດແຂງກໍຄືຄວາມຫຼາກຫຼາຍໃນການທ່ອງທ່ຽວ ແລະກໍການເຊື່ອມໂຍງການບິນນານາຊາດທ່ານຜູ້ຊົມ, ກໍຄືການເຊື່ອມໂຍງກັບລະບົບໂຄງສ້າງພື້ນຖານຕ່າງໆ ເຂົ້າກັບສະໜາມບິນທ່ານຜູ້ຊົມ. ແຕ່ວ່າເຖິງໃດກໍຕາມ ກຸງເທບນັ້ນກໍຕ້ອງຮັບມືກັບຄວາມແອອັດເນາະ, ເຊິ່ງນີ້ກໍມີຂໍ້ເສຍຂອງກຸງເທບຢູ່ ກໍຄືການສັນຈອນ ແລ້ວກໍຖືວ່າເປັນເມືອງທີ່ວ່າແອອັດເມືອງໜຶ່ງຂອງໂລກເລີຍກໍວ່າໄດ້ທ່ານຜູ້ຊົມ. ສະຫຼຸບການປຽບທຽບກໍຄືກຸງເທບນັ້ນ ນັກທ່ອງທ່ຽວ ແລ້ວກໍລາຍໄດ້ນັ້ນສູງກວ່າກຳປູເຈຍຢ່າງຊັດເຈນເນາະ, ກໍຄືບໍ່ເຫັນຝຸ່ນທ່ານຜູ້ຊົມ, ກໍຄືທຽບກັນແລ້ວກໍຄື 6.6 ລ້ານຄົນ ທີ່ວ່າເຄີຍສູງສຸດຂອງກຳປູເຈຍ ມາທຽບກັບກຸງເທບທີ່ວ່ານັກທ່ອງທ່ຽວຕ່າງຊາດເຂົ້າມາ 32.4 ລ້ານຄົນໃນປີ 2024 ເຊິ່ງສູງສຸດຂອງໂລກທ່ານຜູ້ຊົມ. ນັ້ນແຫຼະ ເບີໜຶ່ງຂອງໂລກເນາະ, ເຊິ່ງກໍແຕກຕ່າງກັນຢູ່ແລ້ວ. ສຸດທ້າຍກໍຄືເລື່ອງຂອງຄຸນນະພາບຊີວິດທ່ານຜູ້ຊົມ. ມາເລີ່ມທີ່ກຳປູເຈຍ ກໍຄືດັດຊະນີການພັດທະນາມະນຸດນັ້ນ ຫຼືວ່າ HDI ຖືວ່າຄ່ອນຂ້າງຕ່ຳທ່ານຜູ້ຊົມ, ສະເລ່ຍທີ່ປະມານ 0.593 ໃນປີ 2021 ແລະກໍປະຊາກອນນັ້ນມີລາຍໄດ້ທີ່ວ່າບໍ່ໄດ້ສູງ ເຊິ່ງປະມານ 18% ຢູ່ໃຕ້ເສັ້ນຄວາມຍາກຈົນ ທ່ານຜູ້ຊົມ. ຂໍ້ມູນໃນປີ 2019 ໄດ້ບອກເອົາໄວ້. ປັດໄຈທີ່ກ່ຽວຂ້ອງກໍຄືລະບົບສາທາລະນະສຸກ ແລະກໍການສຶກສານັ້ນຢູ່ລະຫວ່າງການພັດທະນາ. ຄົນທົ່ວໄປນັ້ນຍັງເຂົ້າເຖິງນ້ຳປະປາ ແລະກໍສ້ວມສະອາດບໍ່ເຕັມທີ່ ທ່ານຜູ້ຊົມ, ເຊິ່ງໜ້ອຍກວ່າ 70% ໄດ້ຮັບການບໍລິການຂັ້ນພື້ນຖານເນາະ, ເຊິ່ງໜ້ອຍກວ່າ 70% ທ່ານຜູ້ຊົມ. ແມ້ວ່າການເຂົ້າເຖິງໄຟຟ້ານັ້ນຈະເພີ່ມຂຶ້ນຈາກ 31% ໃນປີ 2010 ຂຶ້ນມາເປັນ 86% ໃນປີ 2020 ທ່ານຜູ້ຊົມ, ແຕ່ວ່າຄຸນນະພາບຊີວິດໂດຍລວມນັ້ນຍັງຖືກຈຳກັດດ້ວຍໂຄງສ້າງພື້ນຖານສາທາລະນະບາງດ້ານ ແລະກໍລາຍໄດ້ທີ່ວ່າຄ່ອນຂ້າງຕ່ຳເມື່ອປຽບທຽບກັບກຸງເທບມະຫານະຄອນ. ຕັດມາທີ່ກຸງເທບມະຫານະຄອນ ທ່ານຜູ້ຊົມ, ຊາວກຸງເທບນັ້ນມີຖານະທາງເສດຖະກິດ ແລະກໍການບໍລິການສາທາລະນະທີ່ວ່າດີກວ່າກຳພູຊາຫຼາຍ, ເຊິ່ງອັດຕາຄວາມຍາກຈົນນັ້ນໃນກຸ່ມຜູ້ລົງທະບຽນນັ້ນມີພຽງແຕ່ 0.64% ຂໍ້ມູນໃນປີ 2010 ທ່ານຜູ້ຊົມ, ຊຶ່ງຕ່ຳກວ່າຄ່າສະເລ່ຍຂອງປະເທດໄທຫຼາຍ ແລະກໍກໍລະນີອື່ນໆ ເຊັ່ນວ່າສະພາບແວດລ້ອມຂອງເມືອງກໍຍັງມີຝຸ່ນ PM 2.5 ເນາະ ທີ່ວ່າຍັງເປັນຈຸດດ້ອຍຂອງກຸງເທບ ແລະກໍມີການຈະລາຈອນທີ່ວ່າຕິດຂັດ ເຊິ່ງກໍສົ່ງຜົນຕໍ່ຄຸນນະພາບຊີວິດຂອງຄົນກຸງເທບເນາະ, ເຊິ່ງນີ້ກໍເປັນຂໍ້ເສຍຂອງກຸງເທບທີ່ວ່າຍັງມີຢູ່ ທ່ານຜູ້ຊົມ. ໃນຂະນະທີ່ການບໍລິການສາທາລະນະ ເຊັ່ນວ່າໂຮງພະຍາບານ, ມະຫາວິທະຍາໄລ, ລະບົບຂົນສົ່ງ ຖືວ່າມີຄວາມພ້ອມທີ່ວ່າສູງຫຼາຍ ທ່ານຜູ້ຊົມ, ກໍຄືສູງເປັນເບີຕົ້ນຂອງໂລກ ແລະກໍສູງກວ່າກຳພູຊາຢ່າງຊັດເຈນ. ສະຫຼຸບຂໍ້ປຽບທຽບໃນເລື່ອງຂອງຄຸນນະພາບຊີວິດ ທ່ານຜູ້ຊົມ, ກໍຄືຂໍ້ສຸດທ້າຍເນາະ, ກຸງເທບນັ້ນມີຄຸນນະພາບຊີວິດໃນເຊີງສະດວກສະບາຍທີ່ວ່າສູງກວ່າຫຼາຍ, ລາຍໄດ້ສະເລ່ຍ ແລະກໍລະບົບສາທາລະນຸປະໂພກທັນສະໄໝກວ່າກຳພູຊາຫຼາຍ, ແຕ່ວ່າກໍຍັງມີຄວາມແອອັດ ແລະກໍມີຄ່າໃຊ້ຈ່າຍທີ່ສູງທີ່ຕ້ອງແລກມາ ທ່ານຜູ້ຊົມ. ສ່ວນກຳພູຊານັ້ນມີຄ່າໃຊ້ຈ່າຍທີ່ວ່າຕ່ຳກວ່າກໍຈິງ, ແຕ່ວ່າການບໍລິການຂັ້ນພື້ນຖານຍັງຕາມຫຼັງກຸງເທບຫຼາຍ ແລະລາຍໄດ້ຕໍ່ຫົວຄົນສະເລ່ຍນັ້ນຍັງຕ່ຳກວ່າກຸງເທບຫຼາຍ ທ່ານຜູ້ຊົມ. ສົ່ງຜົນໃຫ້ໂດຍລວມນັ້ນ ຄຸນນະພາບຊີວິດຂອງຄົນກຳພູຊານັ້ນຍັງຕ່ຳກວ່າກຸງເທບຢ່າງຊັດເຈນ ທ່ານຜູ້ຊົມ. ກໍປະມານນີ້ແຫຼະ ເລື່ອງລາວຂອງ EP ນີ້ ທ່ານຜູ້ຊົມ. ສະຫຼຸບແລ້ວໂດຍລວມເນາະ ສະເພາະແຕ່ກຸງເທບພຽງແຕ່ເມືອງດຽວຂອງປະເທດໄທ ກໍເໜືອຊັ້ນຈາກກຳພູຊາທັງປະເທດຫຼາຍ, ບໍ່ວ່າຈະເປັນເລື່ອງຂອງຄຸນນະພາບຊີວິດເນາະ, ເຖິງວ່າຈະມີຄວາມແອອັດເນາະ ເນື່ອງຈາກວ່າເປັນເມືອງໃຫຍ່, ເຖິງວ່າຈະມີລົດຕິດ ການຈະລາຈອນຕິດຂັດ ແລ້ວກໍມີເລື່ອງຂອງຝຸ່ນ PM ທີ່ຍັງເປັນຈຸດດ້ອຍຢູ່, ແຕ່ວ່າເລື່ອງຂອງຄຸນນະພາບຊີວິດ, ຄວາມສະດວກສະບາຍ, ລະບົບສາທາລະນຸປະໂພກຕ່າງໆ, ລະບົບຂົນສົ່ງສາທາລະນະຕ່າງໆ ທີ່ວ່າເໜືອກຳພູຊາຫຼາຍ ທ່ານຜູ້ຊົມ, ກໍຄືແຕກຕ່າງກັນຫຼາຍ. ຂະນະທີ່ກຳພູຊານັ້ນຍັງເຂົ້າເຖິງເລື່ອງພວກນີ້ນະ ພື້ນຖານກໍຍັງບໍ່ເຕັມຮ້ອຍ ທ່ານຜູ້ຊົມ. ເລື່ອງການທ່ອງທ່ຽວ ອັນນີ້ບໍ່ຕ້ອງເວົ້າເຖິງເນາະ, ກຸງເທບນັ້ນເໜືອກວ່າຫຼາຍ. ແລ້ວກໍເລື່ອງຂອງໂຄງສ້າງພື້ນຖານ ອັນນີ້ກໍກຸງເທບກໍເປັນເບີຕົ້ນຂອງໂລກຢູ່ລະ, ອັນນີ້ເຮົາກໍບໍ່ຕ້ອງເວົ້າເຖິງ ທ່ານຜູ້ຊົມ. ເຊິ່ງເຮົາກໍໄດ້ເວົ້າໝົດແລ້ວແຫຼະເນາະ, ກໍຄືກຸງເທບນັ້ນເໜືອກຳພູຊາຫຼາຍ ເລື່ອງຂອງເສດຖະກິດເນາະ, ລາຍໄດ້ຕໍ່ຫົວຕ່າງກັນຫຼາຍ. ກຳພູຊານັ້ນຢູ່ທີ່ 1,500 ໂດລາສະຫະລັດຕໍ່ຄົນເນາະ, ແຕ່ກຸງເທບນັ້ນ 18,000 ໂດລາສະຫະລັດຕໍ່ຄົນ ທ່ານຜູ້ຊົມ, ກໍຄືແຕກຕ່າງກັນປານຟ້າກັບເຫວເນາະ. ສຳລັບເລື່ອງລາວຂອງ EP ນີ້ ທ່ານຜູ້ຊົມເດມີຄວາມເຫັນແນວໃດຕໍ່ກັບເລື່ອງນີ້ ແລະຈະມາແລກປ່ຽນລົມກັນ ຫຼືວ່າເສີມຂໍ້ມູນຕົວໃດ ກໍເຕັມທີ່ຄອມເມັນໄດ້ເລີຍ. ແລະ ສຳລັບ EP ນີ້ກໍຕ້ອງຂໍຕົວທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.